ສະບາຍດີອີກເທື່ອໜຶ່ງ. ຫຼັງຈາກທີ່ເຮົາໄດ້ຕິດຕັ້ງໂປຣແກຣມ SketchUp ເປັນທີ່ຮຽບຮ້ອຍແລ້ວເນາະ, ເຮົາມາເລີ່ມຕົ້ນການໃຊ້ງານນຳກັນເລີຍເນາະ. ຈະມີວິທີການ ແລະ ຂັ້ນຕອນແນວໃດ ເຮົາມາເບິ່ງນຳກັນເນາະ. ຄລິກຂວາໃສ່ SketchUp 2018 ແລ້ວ Open ກົດທີ່ Open ເນາະ. ເມື່ອເຮົາເປີດຂຶ້ນມາຄັ້ງທຳອິດ ກໍຈະໄດ້ໜ້າຕ່າງແບບນີ້ຂຶ້ນມາເນາະ. ໃຫ້ເຮົາກົດທີ່ Choose Template ເນາະ, Choose Template ເນາະ, Choose Template ເພື່ອເລືອກເທັມເພດທີ່ເຮົາຕ້ອງການນຳໃຊ້. ໃນນີ້ກໍມີຫຼາກຫຼາຍເທັມເພດເນາະ, ມີທັງແບບ Simple ແບບ Meter ແບບ Piece and Cent ແບບແທກເປັນແມັດ ແທກເປັນເຊັນ ແທກເປັນມິລລີແມັດ. ແຕ່ໃນທີ່ນີ້ຂ້າພະເຈົ້າຂໍອະນຸຍາດເລືອກ Simple Template Meter ເນາະ. ຈາກນັ້ນກົດທີ່ Start Using SketchUp ເນາະ. ຫຼັງຈາກທີ່ເຮົາເປີດມາຄັ້ງທຳອິດເນາະ, ຫຼັງຈາກທີ່ເຮົາເປີດມາຄັ້ງທຳອິດ ກໍຈະເຫັນວ່າຈະມີໜ້າຕ່າງສ່ຳນີ້ເນາະ, ມີໜ້າຕ່າງສ່ຳນີ້ເນາະ, ກໍຊິປະມານນີ້ເນາະ, ມີໜ້າຕ່າງສ່ຳນີ້. ຈາກນັ້ນເຫັນວ່າເຄື່ອງມືກໍສາມາດນຳໃຊ້ໄດ້ ແຕ່ວ່າຍັງໜ້ອຍເນາະ. ຫຼັງຈາກເຮົາເປີດມາ ຄັນຊັ້ນຂ້າພະເຈົ້າຊິແນະນຳກ່ຽວກັບການເພີ່ມເຄື່ອງມືໃຫ້ຫຼາຍຂຶ້ນເນາະ. ເຄື່ອງມືແມ່ນເຄື່ອງມືຕົວໃດເນາະ? ເຄື່ອງມື ຂໍອະນຸຍາດເນາະ, ນີ້ເນາະ ເຄື່ອງມືນີ້ເນາະ Toolbar ນີ້ເນາະ, ເຄື່ອງມື Tool ນີ້ເນາະ ຍັງໜ້ອຍ ແລະກະ Default ນີ້ເນາະ, Default ວ່າຊິເພີ່ມຕົວໃດແດ່ ປິດຕົວໃດແດ່. ສະນັ້ນເຮົາມາເຂົ້າສູ່ຂັ້ນຕອນນຳກັນເລີຍເນາະ, ກົດທີ່ Edit ເນາະ, ເຂົ້າ View ເນາະ, ເຂົ້າ View ເນາະ, ຂໍໂທດເນາະ, ເຂົ້າ View ອັນນີ້ເນາະ. ຈາກນັ້ນເຂົ້າໄປທີ່ Tool ເນາະ, Tool ຈະສັງເກດເຫັນວ່າມີຄຳສັ່ງເຄື່ອງມືໃນນີ້ຫຼາກຫຼາຍເນາະ. ໃນທີ່ນີ້ເຮົາຈະເລືອກເອົາແຕ່ຕົວທີ່ຈຳເປັນອອກມາເນາະ, ກໍຄືວ່າ Large Toolset ເນາະ, Large Toolset ເນາະ ນີ້ເນາະ. ຫຼັງຈາກທີ່ໄດ້ Large Toolset ແລ້ວເນາະ, ເຮົາສັງເກດເຫັນວ່າເຄື່ອງມື Getting Start ນີ້ເນາະ ມັນຄືກັນກັບ Large Toolset ແຕ່ວ່າໜ້ອຍກ່ອນ, ເປັນເຄື່ອງມືທີ່ໜ້ອຍກ່ອນເນາະ. ໃຫ້ເຮົາປິດອອກໂດຍການປິດໄມ້ຄູນອອກເນາະ, ຫຼືວ່າກົດໃສ່ທີ່ນີ້ ແລ້ວເອົາໄມ້ຕິກອອກກໍຫາຍໄປເຊັ່ນດຽວກັນເນາະ. ຈາກນັ້ນເຄື່ອງມືທີສອງທີ່ເຮົາຈະເອົາກໍຄື Section ເນາະ, Section ເນາະ, ໃຊ້ງານແນວໃດ ດຽວເຮົາຈະແນະນຳເພີ່ມເຕີມໃນວິດີໂອຖັດໄປ. ເຄື່ອງມືຕໍ່ມາແມ່ນ Style ເນາະ, Style ແລະ View ເນາະ, View ເນາະ, ແຕ່ລະຢ່າງກໍມີຄວາມສຳຄັນແຕກຕ່າງກັນ. ແລ້ວກໍເຄື່ອງມື Edit ເຮົາມີແລ້ວເນາະ, Camera ກໍມີແລ້ວເນາະ. ຈາກນັ້ນແມ່ນ Solid Tool ເນາະ, ເຄື່ອງມືໃນການຕັດເນາະ. ແລ້ວອີກເຄື່ອງມືໜຶ່ງທີ່ສຳຄັນຄື Measurement ເນາະ. Measurement ແມ່ນຕົວໃດ? Measurement ແມ່ນຄຳສັ່ງທີ່ໃຊ້ກ່ຽວກັບການໃສ່ ການໃນປັບແຕ່ງຂະໜາດຕ່າງໆເນາະ. ຫຼັງຈາກທີ່ເຮົາໄດ້ເຄື່ອງມືຄົບຊຸດຮຽບຮ້ອຍແລ້ວເນາະ, ໃຫ້ເຮົາກົດ Close ເນາະ, ກົດ Close ເພື່ອສິ້ນສຸດການເປີດເນາະ. ຈາກນັ້ນເນາະ ອີກເຄື່ອງມືໜຶ່ງເຮົາຊິມາແນະນຳກໍຄືວ່າການເປີດປິດ Default ເນາະ, ເຂົ້າມາທີ່ Window Default. ຈາກນັ້ນເນາະ ເຮົາສາມາດປິດ ແລະ ເປີດ Default ໄດ້ ກໍຄື Default Hide, Default ຈະຫາຍໄປ. ຖ້າວ່າ Window Default Show ຈະເປັນການໂຊຂຶ້ນມາເນາະ. Default ແມ່ນຫຍັງ? Default ແມ່ນຖາດເຄື່ອງມືເນາະ, ຖາດເຄື່ອງມືທີ່ເຮົານຳໃຊ້ແມ່ນຕົວນີ້ນີ້ເນາະ, ນີ້ຕົວນີ້ເນາະ, ຖາດເຄື່ອງມືນີ້ເນາະ ເອີ້ນວ່າ Default ເນາະ, ເປັນຖາດເຄື່ອງມືໃນການໃຊ້ງານເນາະ. ຖາດເຄື່ອງມືເຊິ່ງຈະມີ Entity Info ມີ Entity Info ເນາະ, ມີ Material ມີ Component ມີ Style ມີ Layer ມີ Shadow Scene ແລະ Outliner ແລະ ຍັງມີອີກອື່ນໆເນາະ. ແຕ່ວ່າໃນວິດີໂອຖັດໄປເຮົາຊິແນະນຳວ່ານຳໃຊ້ແນວໃດເນາະ. ເຮົາມາຮຽນຮູ້ການເປີດການປິດກ່ອນ ກໍຄືເຂົ້າໄປທີ່ Window Default Hide Window Default Show ອັນນີ້ແມ່ນການເປີດ ແລະ ການປິດເນາະ. ຈາກນັ້ນເນາະ ນອກຈາກນັ້ນແລ້ວ ເຮົາຍັງສາມາດປ່ຽນຊື່ໄດ້. ປ່ຽນຊື່ໃນທີ່ນີ້ ກໍລະນີວ່າເຮົາມັກໃຊ້ແຕ່ເຄື່ອງມື ມັນມີຫຼາຍເຄື່ອງມືເນາະ. ອະທິບາຍຄືນເນາະ ບາດໜຶ່ງ Windows Default Tray ໃນນີ້ເນາະ ມັນມີຫຼາຍຄຳສັ່ງທີ່ເຮົາບໍ່ທັນໄດ້ຕິກເນາະ ເຊັ່ນ ຄຳສັ່ງການໃສ່ໝອກ, ການໃສ່ Matte Photo, ການໃສ່ເສັ້ນ, ການແນະນຳເນາະ ແລ້ວກະການ ຊິມີຕົວນີ້ ມີຂໍ້ມູນ ມີເປັນປະເພດ Object ຂອງມັນ Material ເນາະ ເຄື່ອງມືເນາະ Component ການສ້າງ Component ເນາະ. ໃນທີ່ນີ້ຄັນເຮົາຕິກອັນໃດມັນຈະເພີ່ມຂຶ້ນມາເນາະ ອັນນີ້ຕິກໃສ່ເຄື່ອງມືໃດເຄື່ອງມືນັ້ນກໍຈະເພີ່ມຂຶ້ນມາ ຢ່າງເຊັ່ນ ຂ້າພະເຈົ້າຕິກໃນ Matte Photo ກໍຈະ Matte Photo ກໍຈະເພີ່ມຂຶ້ນມາເນາະ ຢູ່ໃນນີ້ເນາະ ປະມານນັ້ນເນາະ. ຈາກນັ້ນເນາະ ເຮົາຍັງສາມາດປ່ຽນຊື່ໄດ້ ຄືເຂົ້າໄປທີ່ Default Tray ແລ້ວ Rename Tray ຕົວຢ່າງ ຂ້ອຍຢາກໃສ່ຊື່ຂ້ອຍເອງວ່າ ສິດ ຈັ່ງຊີ້ເນາະ ເປັນພາສາອັງກິດ ຫຼື ພາສາລາວກໍໄດ້ເນາະ ສິດ ສິດ Tray ຈັ່ງຊີ້ ຫຼືວ່າແນວນັ້ນກໍໄດ້ເນາະ. ຈາກນັ້ນກົດ Rename ປຶບ ກໍຈະປ່ຽນຈາກ Default Tray ເປັນສິດເນາະ. ເວລາເຮົາເຂົ້າໄປທີ່ Windows ກໍຈະເຫັນວ່າສິດ Tray ເນາະ ບໍ່ແມ່ນ Default Tray ຄືເກົ່າ Hide ຕ່າງໆເນາະ. ຈາກນັ້ນເນາະ ຖືວ່າມາຮອດນີ້ ຂັ້ນຕອນການແນະນຳ ການເປີດໃຊ້ງານຄັ້ງທຳອິດ ແລະ ການເປີດນຳໃຊ້ເຄື່ອງມືຢູ່ໃນ View Tool ຣີວິວຄືນອີກເທື່ອໜຶ່ງເນາະ ແມ່ນໝາຍຕິກອອກຕິກເຂົ້າ ແມ່ນການເປີດການປິດເນາະ. ຈາກນັ້ນກົດ Close ເນາະ ແລ້ວການເພີ່ມຖາດເຄື່ອງມືຄື Windows Default Tray Hide Tray Show Tray ອີ່ຫຍັງຕ່າງໆເນາະ. ສະນັ້ນມີ Hide ມີ Show ເນາະ. ຖືວ່າມາຮອດນີ້ ຂໍອະນຸຍາດສິ້ນສຸດວິດີໂອລົງພຽງເທົ່ານີ້ ຫວັງວ່າຄົງຈະເປັນປະໂຫຍດໃຫ້ແກ່ອ້າຍນ້ອງເຮົາ ຜູ້ທີ່ສົນໃຈໃນ SketchUp ໃນການຂຶ້ນໂມເດວ 3D. ສ່ວນໃນວິດີໂອຖັດໄປ ເຮົາຈະມາແນະນຳກ່ຽວກັບການນຳໃຊ້ເຄື່ອງມືຕ່າງໆ ໃນການຂຶ້ນໂມເດວ 3D ເນາະ. ຫວັງວ່າວິດີໂອນີ້ຄົງຈະເປັນປະໂຫຍດແກ່ທ່ານບໍ່ຫຼາຍກໍໜ້ອຍ. ຂໍຂອບໃຈ.